ໄປແລ້ວ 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 ໄປແລ້ວເວີຍ ຢ່າເຮັດຫຼາຍເວີຍ. ຈົ່ງໄດ້ໃຫ້ຄວາມສະໜັບສະໜູນລຸກຂຶ້ນຕໍ່ສູ້ຮ່ວມກັນ. ໃຫ້ປ່ຽນຜູ້ອຳນວຍການ ແລະ ຜູ້ສຳລັບຂອງນັກຮຽນນາຍຮ້ອຍ ແລະ ນັກຮຽນ ຜອ ນາຍ ແລະ ພົນທະຫານ ນາຍ ແລະ ພົນຕຳຫຼວດ ແລະ ທະຫານ. ບໍ່ມີຫຍັງ ບໍ່ມີຫຍັງດອກ ບໍ່ໃຫ້ຖ່າຍບໍ່. ລຸກຂຶ້ນປະກາດເປັນການບໍ່ຍອມຂຶ້ນກັບການບໍ່ທຳມະຊາດຂອງພັກ ແລະ ປະກາດຢູ່ນຳລັດຖະບານ. ໄປເດີ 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 ເຂົ້າເດີ ໄປເດີ ລົງເຕັ້ນ ຄົນໜຶ່ງຢູ່ນຳທີ່ສະໝຸດຄົນຝັ່ງໜຶ່ງ ສຸລິດ ຈິນດາວົງ ບຸນສະແຫວງ. ສຶກສາຕຳຫຼວດ ແລະ ອະທິການຕຳຫຼວດເອກ ທະວີສິດ ກຸສົນ ແລະ ເດັດຂາດ ເປັນໄຊຊະນະແຫ່ງການຮຽກຮ້ອງ ນັກຮຽນນາຍຕຳຫຼວດລຸ້ນ 8 ຮັບສິດເສລີພາບຂອງເພື່ອນມະນຸດ ການສຶກສາຕຳຫຼວດດອນຕິວ ຂໍຄວາມເປັນທຳຂອງບັນດາເຫຼົ່ານັກຮຽນນາຍຕຳຫຼວດໃນຄັ້ງນີ້ເປັນຢ່າງຍິ່ງ. ນີ້ ຂໍສະແດງຄວາມຊົມເຊີຍ. ຖ້າວ່າກັບໄປຂ້າ ໃນລະຫວ່າງທີ່ຜູ້ໜຶ່ງຂີ່ຫົວໝູ່ຢູ່ ຮອດທີ່ແກ່ນແລ້ວ ຜູ້ໜຶ່ງເປັນນ້ຳຕາເລືອດທີ່ເຮົາໂດນສັນຕິພາບບໍ່ໄດ້. ພໍ່ແມ່ພີ່ນ້ອງປະຊາຊົນຈົ່ງເຂົ້າໃຈແບບນີ້ໃຫ້ເບິດທຸກຄົນ ແລ້ວຕຽມຕົວກັນຕໍ່ສູ້ໃນທຸກດ້ານທຸກແບບ. ຂໍໃຫ້ພໍ່ແມ່ພີ່ນ້ອງ ທີ່ພວກເຮົາຈະຕ້ອງຖືກປະຫວັດສາດຈາລຶກໄວ້ວ່າ ພວກເຮົາເປັນກຳລັງທີ່ຮັກຊາດອັນແທ້ຈິງ, ເປັນກຳລັງທະຫານ ທະຫານຂອງຊາດ, ເປັນທັບອາກາດທີ່ກ້າຫານອັນແທ້ຈິງ. ນາຍ ແລະ ພົນທະຫານ ແລະ ກອງທັບອາກາດ. ພວກຂ້າພະເຈົ້າ ນາຍ ແລະ ພົນ ຂໍໃຫ້ທ່ານນາຍ ແລະ ພົນທະຫານ ປະຈຳຢູ່ກອງທັບອາກາດ ໄດ້ເຂົ້າມາສະເໜີໂຕ ກໍຄືກັນກັບທຸກເຫຼົ່າທຸກກົມຂອງກອງທັບທີ່ໄດ້ສະແດງອອກ. ສະຫະພັນນັກສຶກສາແຫ່ງພະລາຊະອານາຈັກລາວ ທີ່ໃຫ້ຄວາມສະໜັບສະໜູນ ທີ່ສະຫຼະ ເຊິ່ງໃດຈະມາເອົາໄຊຊະນະຈາກກຳລັງທີ່ຮັກຊາດຂອງພໍ່ແມ່ພີ່ນ້ອງປະຊາຊົນໄດ້. ອັນນີ້ແຫຼະເປັນສັດຈະທຳທີ່ໃຫ້ພໍ່ແມ່ພີ່ນ້ອງ ທັບອາກາດຊຸດນີ້ ໜຶ່ງ ສອງ ສາມ ສີ່ ໄດ້ພ້ອມພຽງກັນລຸກ. ນີ້ນະ ໂອ້ຍ ການທັນວ່າວານນີ້ນະ ໄປທາງໃດມາລັດແງ່ຂຶ້ນ ສະນະຫາ. ໂຄຣມານີ້ແຫຼະ. ການທະຫານພາກ 3 ຮູ້ສຶກພາກພູມໃຈທີ່ໄດ້ເຫັນເພື່ອນຮ່ວມຊາດອັນດຽວກັນ ໄດ້ມີມານະອົດທົນຕໍ່ສູ້ ປະຊາຊົນໃຫ້ມີການ ເຮົາຊິເອົາລົດເຮົາໄປມ້ຽນກ່ອນ ຈັກໜ້ອຍ. ຍັງບໍ່ລົດລະທີ່ຈະຂ້າແຜນທີ່ປະເທດ ເປັນແມ່ຮ້າງນາງໝ້າຍ ເປັນເດັກກຳພ້າ ແລະ ເປັນ ແມ່ນເບື່ອໜ່າຍໜັງໜ້າພວກພຶດຕິການໂອເລ ແລະ ກຳສາບຂອງກຸ່ມກາລິກອນ ນາຈະປະທະກັບໄທ ແລະ ກຸ່ມ ເຮັດໃຫ້ມະນຸດສະທຳຂອງລາວເສື່ອມເສຍ ເຊັ່ນ ຜູ້ຍິງລາວບາງຄົນກາຍເປັນເມຍເຊົ່າຂອງພວກມັນ ແຕ່ກໍຍັງເຫັນແຕ່ເຫັນຜົນເສຍຂອງເຮົາໃນນາມພວກຄົນດອຍແຫ່ງອາເມລິກາ ຂໍຮຽນກັນ. ຂໍພວກທ່ານຈົ່ງຢ່າໄດ້ຂັດຂວາງນະໂຍບາຍຂອງພວກເຮົາໃນວັນນີ້. ເຮົາຈະຖືຮ່ວມກັນວ່າລາວສາມອົງການກັນ. ພໍ່ຄ້າ, ກຳມະກອນ, ນັກຮຽນ, ປະຊາຊົນທຸກທົ່ວໜ້າ ຈົ່ງພ້ອມກັນລຸກຂຶ້ນ, ລຸກຂຶ້ນຂັດຂວາງ. ພະນັກງານລາວຢູ່ໃນອົງການພິເສດນັ້ນມາເຂົ້າກັບລັດຖະບານ. ບັນຫາທີສອງ ຄຳຖາມຂອງທີສອງ ກ່ຽວກັບການປັບປຸງອຸປະກອນຕ່າງໆ ຊຶ່ງລັດຖະບານ Never no settlement. ມາແລ້ວນັ້ນ ຢ່າງເດັດດ່ຽວ ໜຽວແໜ້ນ ອົງອາດກ້າຫານແທ້ຈິງ ປໍລະປັກຕໍ່ການປະທ້ວງເພື່ອຄວາມເປັນທຳຂອງພວກເຮົາ. ຫຼືວ່າຜູ້ໃດທີ່ມາ ແລະ ບໍ່ໄດ້ອອກໜ້າທີ່ອັນນີ້ ຖ້າຫາກວ່າດັ່ງນັ້ນ ທາງຄະນະກຳມະການປະທ້ວງ ກຳຈັດປັດເປົ່າໃຫ້ທ້າວອຸສມານປະທຳ ານທີ່ເຕັມນະຄັບ. ຄັນມີຂອງຫຍັງກໍຂົນມາໄວ້ນີ້. ມື້ນີ້ແມ່ນເປັນເງິນເປັນຄຳທີ່ສຸດເດີ ຂໍຮຽກເຊີນຊົນປ່າເຮົາດຽວມາໂຮມຊຸມນຸມເຮົາໝົດ ການໂຮງຮຽນຂອງເຮົາເປັນເວລາ 3 ວັນ ເຫັນແຈ້ງໄຊຊະນະຂອງພວກເຮົາທີ່ຍາດມາໄດ້ຢ່າງໃຫຍ່ຫຼວງ ໜັກແໜ້ນຮອບດ້ານ ເປັນປະຫວັດສາດ. ເສຍໄປລ້ານນະ ເວລານີ້ແມ່ນເວລາມີຄຸນຄ່າ. ອາເມລິກາເພິ່ນຊື້ການກາຊາດນັ້ນ ບໍ່ມີເງິນນະ ເວົ້າລວມເນາະ. ບາດນີ້ຊາດກ່ອນນັ້ນ ສະເພາະມັນໄດ້ສ້າງຂຶ້ນ ເອົາລູກລະເບີດ ເອົາປືນນ້ອຍປືນໃຫຍ່. ຮຽນບັນດາທ່ານທູດຕານຸທູດປະຈຳລາວທີ່ນັບຖື, ຮຽນບັນດາທ່ານຜູ້ ຄືພວກທ່ານ ແລະ ເພື່ອນສະຫາຍໄດ້ຮູ້ດີຈາກການແຈ້ງຂ່າວມື້ວານນີ້ຢູ່ແລ້ວນັ້ນ.